ປາດ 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 ພີ່ນ້ອງ ເບິ່ງໝາກຫຸ່ງເປັນພວງເປັນພວງຢູ່. ຈັກໝາກຫຸ່ງຜູ້ໃດບໍ່ຮູ້ຈັກດອກ ລັກເບິ່ງເລີຍ. ໂອ້ ໂທ້ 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 ໝາກຫຸ່ງ ພີ່ນ້ອງ ໝາກຫຸ່ງມະລະກໍ ປາດ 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 ໝາກຫຸ່ງພວງ. ອັນນີ້ກຳລັງເຄີຍເຫັນ ພວງໜຶ່ງສາມໝາກສີ່ໝາກ ຂວັນຍາວ ໝາກເປັນພວງເລີຍພີ່ນ້ອງ. ຜູ້ໃດຮູ້ຈັກວ່າໝາກຫຸ່ງພັນໃດ ຄອມເມັນມາບອກພໍ່ໃຫຍ່ແສງແດ່. ໝາກຫຸ່ງ ໝາກຫຸ່ງ ພີ່ນ້ອງ ໝາກຫຸ່ງມະລະກໍ ບໍ່ແມ່ນຕົ້ນດຽວເດ້ພີ່ນ້ອງ. ເພຍ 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 ໂອ້ຍ ໝາກຫຸ່ງພວງ ພໍ່ໃຫຍ່ແສງພວມເຫັນເດີ ອັນນີ້ເດີ. ກ້ານຍາວຄືກັບໝາກຫຸ່ງຜູ້ ພວກ ແຕ່ເປັນໝາກ ບໍ່ແມ່ນເດີ ສາຍພັນມັນເດີພີ່ນ້ອງເດີ. ພໍ່ໃຫຍ່ແສງບໍ່ທັນຮູ້ ຄິດວ່າໝາກຫຸ່ງຜູ້ ບໍ່ແມ່ນ ພຸ້ນທຸກຕົ້ນເລີຍ. ພວກ ກ້ານຍາວໆ ໝາກເປັນພວງເປັນພວງ ພີ່ນ້ອງ. ມັນແມ່ນໝາກຫຸ່ງອີຫຍັງ ຄອມເມັນມາບອກພໍ່ໃຫຍ່ແສງແດ່ ພໍ່ໃຫຍ່ແສງກໍກຳລັງເຫັນ. ປາດໂທ້ ປາດໂທ້ ໝາກຫຸ່ງ ອັນນີ້ໝາກຫຸ່ງ. ບາຍ.